ມັດຈະທາຍ ໄດ້ເວລາແກະຖົງໃໝ່ອີກແລ້ວເນາະ. ໄດ້ໂຕນີ້ມາເປັນເກຣດສຳລັບຜະສົມອາຫານ ຜະສົມເຄື່ອງດື່ມເນາະ. ມື້ນີ້ກໍຄືຈະມາທົດລອງເຮັດເປັນເມນູມັດຈະລາເຕ້ເລີຍເນາະ ເພາະວ່າແນ່ນອນຢູ່ແລ້ວແຫຼະ ໂຕນີ້ມັນຕ້ອງສູ້ນົມໄດ້ດີທີ່ສຸດ ກໍເລີຍວ່າຈະມາເຮັດເມນູມັດຈະລາເຕ້ເນາະ. ແລ້ວກໍໃສ່ຜົງມັດຈະກໍປະມານ 3 ກຣາມເນາະ ບໍ່ໄດ້ໃສ່ຮອດ 5 ເພາະວ່າຮູ້ສຶກວ່າເບິ່ງສີ ເບິ່ງຈາກກິ່ນມາແລ້ວໜ້າຈະໜັກເຕີບ ກໍຄິດວ່າ ທົດລອງເອົາໃສ່ສ່ຳນີ້ກ່ອນ. ວິທີເກັບຮັກສາກໍຈະເກັບໃນຊິບລັອກແບບນີ້ ເອົາເຂົ້າໄວ້ໃນຕູ້ເຢັນເດີ ຍັງບໍ່ມີກະປຸກຊາເທື່ອ ກໍເລີຍວ່າເກັບແບບນີ້ໄປກ່ອນ. ເວົ້າແລ້ວກະວົງການມັດຈະນີ້ເຂົ້າແລ້ວກະອອກຍາກອີ່ຫຼີເດ້ເພິ່ນ. ແມ່ນໃຜເປັນຄືກັນບໍ່? ລອງຄອມເມັນມາເວົ້າສູ່ກັນຟັງເບິ່ງດູ. ອັນນີ້ກະຄິດຢາກຫົວໂຕເອງຄືກັນເດ້ ບໍ່ຄິດວ່າຊິແບບຢາກລອງໄປໜ້າຕິກໆຫັ້ນນະ. ວ່າແລ້ວກະສີກະງາມດີເນາະ ກິ່ນກະຫອມໆ ກະຖືວ່າໂອເຄຢູ່. ມາລອງຊົງໃສ່ນົມໂອດເລີຍ ເປັນໂຄວິກເນາະ ແລ້ວກະໃສ່ແປ້ງເລຊິນທີ່ໄດ້ມາ. ມື້ໜ້າຈະມາຣີວິວແບບແປ້ງໂຕນີ້ເດີ ຖືວ່າໂອເຄໄດ໋ ບໍ່ໄດ້ຂີ້ຮ້າຍ ເພາະວ່າແກະລ້າງກໍສະບາຍສະບາຍ ເພາະວ່າເຄີຍເບິ່ງຣີວິວຄົນທີ່ເຂົາເຈົ້າຣີວິວແປ້ງຈີນຫັ້ນນະ ແປ້ງເລຊິນຂອງຈີນນະ ວ່າແກະຍາກແນວນັ້ນແນວນີ້ ມາແກະໂຕນີ້ແລ້ວມັນກໍບໍ່ໄດ້ຍາກເດ້. ມັນກໍແກະງ່າຍ ລ້າງສະບາຍ ແລ້ວກໍແບບບໍ່ຕ້ອງຢ້ານມັນຫັກມັນຫຍັງເວລາແກະຫັ້ນນະ. ຕີຂຶ້ນຟອງດີ ສີງາມ ໃຊ້ໄດ້ເນາະ ກິນກໍໄດ້ ພໍໄປວັດໄປວາ. ຖາມວ່າຫຼິ້ນດອຍລະຫວາ? ແມ່ນແລ້ວ ຫຼິ້ນດອຍແລ້ວເນາະ. ຖ້າຄົນຢູ່ໃນວົງການມັດຈະຈະຮູ້ດີ ເຂົ້າໃຈດີເລື່ອງຄຳວ່າຫຼິ້ນດອຍ. ກິນໂຕນີ້ມັນກໍເລີຍແບບ ຖາມວ່າແຊບບໍ່? ກະໄດ້ ກະໄດ້ຢູ່ຫັ້ນນະ ແຕ່ກະບໍ່ເຖິງຂັ້ນວ່າແຊບປານນັ້ນ ຖືວ່າແກ້ຂັດໄດ້ຢູ່ ວ່າຊັ້ນຊະ. ດຽວມື້ໜ້າຊິລອງເຮັດໃສ່ກັບຂະໜົມລອງເບິ່ງ. ນີ້ ສ່ວນໂຕໂຄດມັກເລີຍ ຕອນທີ່ມັດຈະມັນລົງໄປປະສົມໃສ່ກັບນ້ຳ ຫຼື ກັບນົມຫັ້ນນະ ໂຄດຟິນເລີຍ ສະບາຍຕາຂະໜາດ. ບາດນີ້ກໍຊິມາຕັດເຄ້ກ ພໍດີເຮັດຊີສເຄ້ກເນາະ ເປັນໂຢເກີດຊີສເຄ້ກໄວ້ກິນ ກໍເລີຍວ່າຈະມາຕັດສົດໆຮ້ອນໆເລີຍ ແລ້ວກໍຊິກິນຄູ່ກັບມັດຈະ ລອງເບິ່ງວ່າມັນຈະເຂົ້າກັນບໍ່. ວ່າແລ້ວກະ ໂຕນີ້ນີ້ຊິລອງ ມັດຈະໂຕນີ້ຊິລອງເອົາມາເຮັດນຳຂະໜົມລອງເບິ່ງ. ມື້ໜ້າຈະມາລອງເຮັດເປັນມັດຈະເຄຣບເຄ້ກ ແລ້ວຈະຣີວິວໃຫ້ຟັງເດີ ວ່າມັນຈະອອກມາລົດຊາດປະມານໃດ. ອັນນີ້ກະເອົາຜົງມັດຈະມາໂຮຍໆໜ້ອຍໜຶ່ງເນາະ ຢາກໃຫ້ມີກິມມິກ ຢາກໃຫ້ແບບມີຄວາມແບບເຂົ້າກັບມັດຈະໜ້ອຍໜຶ່ງຊີ້ນະ. ລົດຊາດກະໂອເຄໄດ໋ ກະຖືວ່າຜ່ານຢູ່ຫັ້ນນະ. ກິນກັບຊີສເຄ້ກກະຖືວ່າຕັດກັນໄດ້ດີ. ແລະມື້ນີ້ເຄື່ອງດື່ມກະບໍ່ໄດ້ໃສ່ນ້ຳເຜິ້ງເລີຍເດີ.